ວັນທີ 17 ເດືອນ 5 2024 ສະຫະລັດອາເມລິກາສະໜັບສະໜູນການເປັນປະທານອາຊຽນຂອງ ສປປ ລາວ. ສະຫະລັດອາເມລິກາພ້ອມທີ່ຈະໃຫ້ການສະໜັບສະໜູນການເປັນພາຄີ ທັງຢູ່ໃນພາກພື້ນ ແລະ ສາກົນ, ລວມທັງການສະໜັບສະໜູນຢ່າງເຕັມທີ່ໃນການເປັນປະທານອາຊຽນຂອງ ສປປ ລາວ ໃນປີ 2024 ພາຍໃຕ້ຫົວຂໍ້ ເພີ່ມທະວີການເຊື່ອມຈອດ ແລະ ຄວາມເຂັ້ມແຂງຂອງອາຊຽນໃຫ້ປະສົບຜົນສຳເລັດ. ເອກອັກຄະລັດຖະທູດສະຫະລັດອາເມລິກາປະຈຳ ສປປ ລາວ ທ່ານນາງ ແຮດເຕີ ວາເຣອາວາ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນໂອກາດທີ່ທ່ານໄດ້ເຂົ້າມາດຳລົງຕຳແໜ່ງໃໝ່ໃນວັນທີ 14 ພຶດສະພາ 2024 ເຊິ່ງທ່ານໄດ້ກ່າວວ່າ ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈທີ່ໄດ້ເປັນຕົວແທນຂອງສະຫະລັດອາເມລິກາ ມາເປັນເອກອັກຄະລັດຖະທູດປະຈຳ ສປປ ລາວ ເພື່ອເປັນການສານຕໍ່ເສີມຂະຫຍາຍການເປັນຄູ່ຮ່ວມມືແບບກວມລວມຂອງສອງປະເທດ ສປປ ລາວ ແລະ ສະຫະລັດອາເມລິກາ ທີ່ການນຳສອງຝ່າຍໄດ້ລົງນາມໃນປີ 2016 ພ້ອມນັ້ນກໍຍັງເປັນໄລຍະທີ່ ສປປ ລາວ ເປັນປະທານອາຊຽນ, ເຊິ່ງສະຫະລັດອາເມລິກາກໍພ້ອມທີ່ຈະໃຫ້ການສະໜັບສະໜູນເພື່ອສ້າງເງື່ອນໄຂດ້ານຕ່າງໆໃຫ້ກັບ ສປປ ລາວ ປະສົບຜົນສຳເລັດໃນການເປັນປະທານອາຊຽນ ແລະ ເປັນການຍົກບົດບາດຂອງ ສປປ ລາວ ໃນປະຊາຄົມອາຊຽນ. ທ່ານນາງ ແຮດເຕີ ວາເຣອາວາ ກ່າວວ່າ ອາຊຽນແມ່ນປັດໄຈຫຼັກໃນການຮ່ວມມືລະຫວ່າງສະຫະລັດອາເມລິກາ ແລະ ບັນດາປະເທດໃນພາກພື້ນ ດ້ວຍຈຳນວນປະຊາກອນ ແລະ ເງື່ອນໄຂດ້ານຕ່າງໆ ຈະເຮັດໃຫ້ອາຊຽນເປັນກຳລັງຂັບເຄື່ອນດ້ານເສດຖະກິດທີ່ສຳຄັນ ທີ່ຈະສ້າງຄວາມສົມບູນພູນສຸກໃຫ້ກັບພາກພື້ນ. ຈາກຄວາມສຳຄັນດັ່ງກ່າວ, ສະຫະລັດອາເມລິກາໄດ້ມີການຮ່ວມມືກັບອາຊຽນຫຼາຍຂົງເຂດ ເຊັ່ນ ສິ່ງແວດລ້ອມ, ເສດຖະກິດດິຈິຕອລ, ການຊ່ວຍເຫຼືອດ້ານມະນຸດສະທຳ ແລະ ອື່ນໆ, ເຊິ່ງການຮ່ວມມືດັ່ງກ່າວຈະສາມາດສ້າງຜົນປະໂຫຍດດ້ານຕ່າງໆ ເພື່ອສ້າງໃຫ້ພາກພື້ນ ກໍຄືບັນດາປະເທດສະມາຊິກໃຫ້ມີຄວາມເຂັ້ມແຂງ. ສຳລັບການຮ່ວມມືໃນໄລຍະທີ່ ສປປ ລາວ ເປັນປະທານອາຊຽນ, ທ່ານເອກອັກຄະລັດຖະທູດສະຫະລັດອາເມລິກາກ່າວວ່າ, ການຮ່ວມມືໃນໄລຍະການເປັນປະທານອາຊຽນຂອງ ສປປ ລາວ, ທາງສະຫະລັດອາເມລິກາໄດ້ໃຫ້ການສະໜັບສະໜູນດ້ານຕ່າງໆ ທີ່ລວມເຖິງການສະໜອງຄອມພິວເຕີແລັບທັອບ ແລະ ອຸປະກອນຕ່າງໆ ເພື່ອນຳໃຊ້ເຂົ້າໃນວຽກງານບໍລິຫານໃນໄລຍະການເປັນປະທານອາຊຽນ. ພ້ອມນັ້ນກໍຈະມີການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຂອງຄະນະຜູ້ແທນຂັ້ນຕ່າງໆຂອງສະຫະລັດອາເມລິກາ ແລະ ຍັງຈະມີການປະຊຸມຕ່າງໆລະຫວ່າງສອງຝ່າຍ ເພື່ອເປັນການເສີມຂະຫຍາຍການຮ່ວມມືລະຫວ່າງສອງປະເທດ.